ຂ້ອຍບໍ່ດີບ່ອນໃດ ດຽວນີ້ຂ້ອຍຖາມເຈົ້າແດ່. ໝົດທຸກໝ່ອງ. ເອົາແມ ເວົ້າມາເບິ່ງດູ ເຈົ້າມີຂໍ້ດີຫຍັງແດ່? ຄັນເຈົ້າມີຂໍ້ດີຂໍ້ໜຶ່ງນີ້ ຂ້ອຍຊິຮັກເຈົ້າ. ຂໍ້ດີຂອງຂ້ອຍບໍ? ເບິ່ງ ຂ້ອຍຄິດເບິ່ງກ່ອນ. ຂີ້ເຫຼົ້ານີ້ກໍເປັນຂໍ້ດີຢູ່ບໍ່ລູກ? ບໍ່ເດ້ພໍ່. ການພະນັນນີ້ເດ? ບໍ່ເດ້ພໍ່. ພໍ່ເປັນຄົນຂີ້ຄ້ານກໍດີຢູ່ບໍ່? ບໍ່. ມັນບໍ່ມີ ຂໍ້ດີນຳຂ້ອຍນີ້ບໍ່ມີດອກ ຂ້ອຍເບິ່ງ. ຮັລໂຫຼ ຊ່າງຫຼອນບໍ? ເອີ ເຮືອນຂ້ອຍແລ້ວລະໃດ໋ ມື້ໃດເຈົ້າຊິເຂົ້າມາຕີເພດານໃຫ້ຂ້ອຍ? ໂອ້ ສົງການແລ້ວຈຶ່ງມາກໍດີຄືກັນ ແຕ່ວ່າຕ້ອງມາອີ່ຫຼີໃດ໋ ຂ້ອຍບໍ່ເອົາໄດ໋ຊ່າງອື່ນຫັ້ນ ຂ້ອຍເອົາແຕ່ເຈົ້າໃດ໋. ເດີໆ ຂ້ອຍບໍ່ເອົາຊ່າງອື່ນໃດ໋. ໂອເຄ ໂອເຄ. ສະບາຍດີເຈ້ຕູ. ຈັ່ງໃດ? ກໍຄືເກົ່າຫັ້ນແຫຼະ ຂ້ອຍມັກເຈົ້າ ເຈົ້າມັກຂ້ອຍຢູ່ບໍ່? ຂ້ອຍຂໍຢັ້ງຢືນຄວາມເກົ່າຊະ ຂ້ອຍບໍ່ມັກ. ເຈົ້າເຮັດແນວນີ້ມັນບໍ່ຖືກໃດ໋ ຂ້ອຍມາຫຼາຍເທື່ອຫຼາຍທີໃດ໋ ມາຍາມໃດເຈົ້າກໍວ່າບໍ່ຮັກ ມາຍາມໃດເຈົ້າກໍບໍ່ຮັກຢູ່. ເຈົ້າຊິເຮັດຈັ່ງໃດບັດນີ້ ຊິຂ້ອຍຮັກເຈົ້າຂ້າງດຽວຫັ້ນບໍ? ເຈົ້າກໍຢ່າສູ່ຮັກຂ້ອຍຕິລະ. ເຈົ້າກໍເວົ້າງ່າຍຕິ ເວົ້າແລ້ວວ່າບໍ່ໃຫ້ຂ້ອຍຮັກເຈົ້າ. ເຈົ້າບັກລວຍໆ ເງິນຄຳເຈົ້າມີ ຊ້ຳບໍ່ໜຳເປັນແມ່ຮ້າງແມ່ໝ້າຍອີກ. ຄັນຂ້ອຍໄດ້ກັບເຈົ້າ ຂ້ອຍກໍຕົກຖັງເຂົ້າສານ. ບໍ່ໃຫ້ຂ້ອຍມັກເຈົ້າ ຊິຂ້ອຍມັກຜີໂຕໃດ? ແມ່ນ ຂ້ອຍກໍຢາກໄດ້ແມ່ນາແບບລວຍໆ. ເຫັນແລ້ວບໍ? ລູກຂ້ອຍກໍມັກເຈົ້າ ຂ້ອຍກໍມັກເຈົ້າ. ເຈົ້າຄາຫຍັງດຽວນີ້? ຄານຳຂ້ອຍບໍ່ມັກເຈົ້ານີ້ແລ້ວ. ເອີ ເຈົ້າສະມາຊິເປັນຄົນບໍ່ມີມາລະຍາດແທ້. ຂ້ອຍຮັກເຈົ້າ ເຈົ້າກໍຕ້ອງຮັກຂ້ອຍຕອບຕະຫວາ. ເອີ ອັນນີ້ໃຫ້ຂ້ອຍຮັກຢູ່ຝ່າຍດຽວ ເປັນບ້າບໍ? ຂອງເຈົ້າບໍ່ແມ່ນສະເປັກຂ້ອຍ. ບ້າ ເວົ້າແລ້ວວ່າຂ້ອຍບໍ່ແມ່ນສະເປັກເຈົ້າ. ຂ້ອຍບໍ່ດີບ່ອນໃດ ດຽວນີ້ຂ້ອຍຖາມເຈົ້າແດ່. ໝົດທຸກໝ່ອງ. ເອົາແມ ເວົ້າມາເບິ່ງດູ ເຈົ້າມີຂໍ້ດີຫຍັງແດ່? ຄັນເຈົ້າມີຂໍ້ດີຂໍ້ໜຶ່ງນີ້ ຂ້ອຍຊິຮັກເຈົ້າ. ຂໍ້ດີຂອງຂ້ອຍບໍ? ເບິ່ງ ຂ້ອຍຄິດເບິ່ງກ່ອນ. ຂີ້ເຫຼົ້ານີ້ກໍເປັນຂໍ້ດີຢູ່ບໍ່ລູກ? ບໍ່ເດ້ພໍ່. ການພະນັນນີ້ເດ? ບໍ່ເດ້ພໍ່. ພໍ່ເປັນຄົນຂີ້ຄ້ານກໍດີຢູ່ບໍ່? ບໍ່. ມັນບໍ່ມີ ຂໍ້ດີນຳຂ້ອຍນີ້ບໍ່ມີດອກ ຂ້ອຍເບິ່ງນີ້. ນັ້ນ ເຫັນບໍ່? ຂໍ້ດີເຈົ້າຫັ້ນບໍ່ມີຫຍັງຈັກຂໍ້ເລີຍ ຊິໃຫ້ຂ້ອຍມັກເຈົ້າຈັ່ງໃດ? ເຈົ້າເວົ້າແນວນັ້ນກໍບໍ່ຖືກ. ແມ່ນຢູ່ວ່າຂ້ອຍບໍ່ມີຂໍ້ດີ. ຂໍ້ເສຍຂອງເຈົ້າເດ? ເຈົ້າມີຂໍ້ເສຍຫຍັງແດ່? ເຈົ້າເວົ້າມາເບິ່ງ. ຄັນເຈົ້າມີຂໍ້ເສຍແມ້ແຕ່ອັນດຽວນີ້ ຂ້ອຍກໍຊິເຊົາມັກເຈົ້າ. ຂໍ້ເສຍຂອງຂ້ອຍຫັ້ນບໍ? ເບິ່ງ ຂ້ອຍຊິຄິດເບິ່ງກ່ອນເດີ. ບໍ່ມີດອກ ຂ້ອຍເປັນຄົນດີສີສັງຄົມ. ນັ້ນ ເຫັນບໍ່? ເຈົ້າບໍ່ມີຂໍ້ເສຍ ຂ້ອຍກໍບໍ່ມີຂໍ້ດີ. ສອງຄົນເຮົາຄັນເອົາກັນນີ້ ມັນກໍຊິຕໍ່ເຕີມໃຫ້ກັນ ມັນກໍຊິສົມບູນແບບໃດ໋. ແນວນັ້ນບໍ? ເອີ ກໍແນວນັ້ນແຫຼະ ຕາມມາລະຍາດທາງສັງຄົມ. ຄັນຂ້ອຍຮັກເຈົ້າ ເຈົ້າກໍຕ້ອງຮັກຂ້ອຍຕອບ. ແຕ່ຂ້ອຍເປັນແມ່ຮ້າງ ບໍ່ມີລູກຕິດໃດ໋ ແຕ່ເຈົ້າພັດມີລູກຕິດ. ໂຕນີ້ຂ້ອຍບໍ່ຖື ຖືວ່າຂ້ອຍແຖມໃຫ້ເຈົ້າເລີຍ ລູກຂ້ອຍນີ້ ລູກຕິດຜູ້ນີ້ນີ້. ເອົາຜົວໃໝ່ໄດ້ລູກພ້ອມ ມັນກໍດີຕະຫວາ. ເອີ ແມ່ນເດ້ເນາະ. ເອີ ມັນກໍແມ່ນຫັ້ນແຫຼະ ແຕ່ນີ້ຕໍ່ໄປຂ້ອຍຊິມອບລູກສາວຂ້ອຍນີ້ໃຫ້ເຈົ້າລ້ຽງ. ສ່ວນຂ້ອຍ ຂ້ອຍຊິໄປຫາເລາະຫຼິ້ນກິນຟຸມເຟືອຍຕາມສະໄຕຂ້ອຍຫັ້ນແຫຼະ. ເອົາກໍເອົາ ຖ້າຊັ້ນຫັ້ນ. ໂອເຄ.